ພີ່ນ້ອງ ມື້ນີ້ມາຕະຫຼາດ ຂອງກິນຫຼາຍໆ ມີແຕ່ປາ ເຫັນບໍ່ ປາ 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 ປາ. ນີ້ຄືໜໍ່ໄມ້ເດີພີ່ນ້ອງ ໜໍ່ໄມ້ ໜໍ່ໄມ້ເຫັດ ຫຼາຍພີ່ນ້ອງ ໄກ່ ເປັດ ນີ້ຄົນຕ່າງປະເທດຢາກກິນພິກ ພິກຫວາຍ ຢູ່ລາວເດີ ຢູ່ລາວເດີ. ສ່ວນນີ້ເປັນຊີ້ນ ສ່ວນນີ້ເປັນຊີ້ນ ສ່ວນນີ້ເປັນຜັກ ເປັນໜໍ່ໄມ້ ມ່ວງກໍມີ ມະຂາມກໍມີ ໝາກອັນນີ້ກໍມີ ເຂົາເອີ້ນຫຍັງ ມີຄົບໝົດ. ກ້ວຍ ເຫັນບໍ່ພີ່ນ້ອງ ມະເຂືອຖືກຄັກຢູ່ລາວເດີພີ່ນ້ອງເດີ. ຜັກ ຖ້າເບິ່ງຜັກສົດໆຢູ່ລາວພີ່ນ້ອງ ສະເດົາກໍມີ ຜັກສະເດົາ ຄືແຕງ ແຕງບ້ານເຮົາ. ພີ່ນ້ອງເບິ່ງເອົາ ເບິ່ງເອົາ ເບິ່ງເອົາ ຂອງກິນ ປີກ້ວຍ ຂອງຂາຍເລະລາເລີຍ ຜັກທັງນັ້ນ. ດຽວຊິພາໄປເບິ່ງອັນນີ້ ຂອງທຳມະຊາດເດີພີ່ນ້ອງ ເບິ່ງໄວໂພດບໍ່? ຜັກສະເໝັກກໍມີນີ້ເດ້ ຜັກສະເໝັກ ຂອງທຳມະຊາດກໍຄືນີ້ ເຫັນບໍ່? ເຜົາຜັກບຸ້ງ ກະປູກໍມີເດ້ນີ້ ປູກະຮອກກໍມີ ຫອຍ ຫອຍຈູບເຕັມເລີຍ ມີຄົບໝົດພີ່ນ້ອງ ດັກແດ້ຫຍັງມີຄົບໝົດ. ໂອເຄ ຂອບໃຈເດີທີ່ຕິດຕາມ ດຽວຊິລົງຄລິບໃໝ່ໃຫ້ເບິ່ງ ບາຍບາຍ.